ຫວັດດີຄັບ ສະບາຍດີພີ່ໆທຸກຄົນເນາະ. ອັນນີ້ຄືບ່າວບາງເດີພີ່ທຸກຄົນເດີ. ບ່າວບາງຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວບາງເນາະ. ມື້ນີ້ຊິພາເບິ່ງໂຮງສີນ້ອຍທີ່ຊື້ມາຈາກປະເທດໄທພຸ້ນແຫຼະທຸກຄົນ. ທີ່ວ່າຜູ້ຍິງກໍສີໄດ້ເລີຍນີ້ ເຫັນບໍ່? ຜູ້ຍິງສີໄດ້ເນາະ. ນ້າສາວເພິ່ນສີເຂົ້າປົກກະຕິເລີຍ. ຂະໜາດຜົວມີຢູ່ເພິ່ນຍັງເປີດເຄື່ອງອີ່ຫຍັງທຳງານເປັນໝົດເລີຍ. ຍ້ອນວ່າມັນໃຊ້ງ່າຍເນາະ ເປັນໂຮງສີມາຈາກໄທນະ ໂຮງສີນ້ອຍເນາະ ຂະໜາດນ້ອຍ ຂະໜາດແບບໃຊ້ເປັນທຸລະກິດກໍໄດ້ ພີ່ໆເພິ່ນວ່າເນາະ. ດຽວບາງຈະພາເຮົາເບິ່ງເດີພີ່ທຸກຄົນເດີ. ຜູ້ໃດເຫັນແລ້ວກໍສະແດງຄວາມຄິດເຫັນໄດ້ເນາະວ່າ ຢູ່ປະເທດໄທນີ້ເພິ່ນໃຊ້ແບບນີ້ຫັ້ນນະ ຫຼາຍບໍ່ທາງພຸ້ນ ຫຼືວ່າເພິ່ນເຊົາໃຊ້ກັນລະບໍ່ ຫຼືວ່າເພິ່ນໄປໃຊ້ໂຮງສີໃຫຍ່ໝົດລະບໍ່? ວ່າຢູ່ບ້ານບ່າວບາງນີ້ມີແຕ່ໂຮງສີເພິ່ນນີ້ແຫຼະ ທີ່ຊື້ມາຈາກປະເທດໄທເນາະ ເປັນໂຮງສີຂະໜາດນ້ອຍທີ່ວ່າສີເຂົ້າໄດ້ສະດວກສະບາຍເລີຍ ເຂົ້າອອກມາງາມ ອອກມາດີເນາະ. ຢູ່ປະເທດລາວນີ້ແມ່ນມີຫຼາຍເນາະ ທີ່ວ່າໃຊ້ຂອງມາແຕ່ໄທຫັ້ນນະ. ອັນນີ້ກໍເປັນໂຮງສີເນາະ ທີ່ມາຈາກໄທ ພໍ່ແມ່ພີ່ນ້ອງເນາະ ຢູ່ໃນໝູ່ບ້ານຂອງບ່າວບາງເລີຍເນາະ ມີເຄື່ອງດຽວໃນໝູ່ບ້ານ. ດຽວເບິ່ງນຳກັນພີ່ທຸກຄົນ ດຽວຈະເຂົ້າໄປເບິ່ງເນາະ. ຂະໜາດບໍ່ໃຫຍ່ດອກ ແຕ່ວ່າເພິ່ນກໍສີເຂົ້າໄດ້ປົກກະຕິເດ້ແຫຼະ. ດຽວພາເບິ່ງ ສີເຂົ້າຂະໜາດນ້ອຍເດີທຸກຄົນ ບໍ່ໄດ້ໃຫຍ່. ເຈົ້າຂອງເພິ່ນ ອັນນີ້ເປັນຂີ້ແກບເນາະ ຂີ້ແກບອອກມາພີ້ ເຫັນບໍ່? ເປັນຂະໜາດນ້ອຍ ເຫັນບໍ່? ເພິ່ນກໍໃຊ້ ກໍໃຊ້ໄດ້ແບບສະດວກສະບາຍເລີຍນະພີ່ໆທຸກຄົນເນາະ. ແຕ່ວ່າມັນກະເປືອງ ມັນກະເພຕາມການໃຊ້ງານນັ້ນແຫຼະ. ເປັນຫຳເປັນອີ່ຫຍັງອອກມາສະດວກເລີຍ. ກຳລັງອັນນັ້ນຢູ່. ເອີ ສອບໜຶ່ງບໍ່ນີ້? ສອບໜຶ່ງ ຮອດ ໂອ້ ອັນນີ້ເນາະ ສອບທີສອງແຫຼະນີ້. ໂອເຄເລີຍເນາະ. ອັນນີ້ຄືເພິ່ນເສີມຂຶ້ນໃໝ່ນີ້ ເສີມໃຫ້ມັນແຂງ. ສີຂະໜາດນ້ອຍ ໃຊ້ໄດ້ສະບາຍເລີຍທຸກຄົນ. ແຕ່ວ່າເພິ່ນກໍຊິແຕ່ງເຊີແບບໄຟບໍ່ເທິງເນາະ ໄຟມັນກໍແບບໄຟສອງສາຍຫັ້ນນະ. ນີ້ ອັນນີ້ຈະເປັນໄຟສອງສາຍເນາະ ທີ່ເພິ່ນໃຊ້ ສ່ວນຫຼາຍກໍນິຍົມກັນໃຊ້ເລີຍ ຂະໜາດນ້ອຍ ໃຊ້ໄດ້ສະດວກສະບາຍເນາະ ໃຊ້ແບບເປັນທຸລະກິດເລີຍນະທຸກຄົນເນາະ ທຸລະກິດຄອບຄົວເລີຍ ຖືວ່າໃຊ້ໄດ້ເນາະ. ບ່າວບາງກໍມາສີນຳເພິ່ນເປັນປະຈຳເນາະ ຄືແບບໃຊ້ແບບເຂົ້າມັນອອກສະບາຍ ແລ້ວກໍພວກຫົວຫີນພວກອັນນີ້ກໍບໍ່ຄ່ອຍມີນະ. ເພິ່ນຊື້ມານີ້ກໍ ໂອ້ ຊິໄດ້ຫຼາຍເດືອນ ແມ່ນເກືອບຊິຮອດປີແລ້ວໃດ ເພິ່ນຊື້ມານີ້ນະທຸກຄົນ. ແຕ່ວ່າຄັກຫຼາຍ ຕອນນັ້ນບ່າວບາງມາຣີວິວຢູ່. ອັນນີ້ເປັນເຄື່ອງທີ່ນຳເຂົ້າຈາກປະເທດໄທນີ້ ບ່າວບາງຄັກຢ່າງໜຶ່ງກໍຄືມັນໃຊ້ງານແບບມັນທົນເນາະ. ກໍບໍ່ຮູ້ວ່າເປັນ ໜ້າຈະເປັນເຄື່ອງມືສອງຫັ້ນແຫຼະ ເຄື່ອງມືສອງທີ່ແບບເພິ່ນເອົາໄປເຮັດໃໝ່ ໄປເຮັດສີເຮັດອີ່ຫຍັງໃໝ່ ເຮັດໃໝ່ແລ້ວກະເອົາມາຂາຍຈັ່ງຊີ້ນະ. ແຕ່ເພິ່ນເອົາຂ້າມມານີ້ກໍບໍ່ໄດ້ທຳມະດານະທຸກຄົນ ຕົກເປັນໝື່ນປາຍພຸ້ນເນາະ 14,000 15,000 ນະ ເພິ່ນເອົາຂ້າມມານະ ເສພວກ ພິ່ນກໍຄຸ້ມຄ່າຢູ່ໄດ໋ແຫຼະ ເພິ່ນສີເຂົ້ານີ້ ວັນໜຶ່ງນີ້ມີຕ່ຳກວ່າ 10 ປາຍສອບ ຫຼື 20 ສອບ ຫຼາຍກິໂລເຕີບຢູ່. ຄືບ່າວບາງສີເຂົ້ານີ້ເນາະ ເອົາມາສີສອງສອບ ສອງສອບອັນນີ້ແຫຼະ ສອງສອບກາກະຕ່າຍນະ ກະຊິໄດ້ຢູ່ໃກ້ຊິເຕັມສອບເນາະ ໃກ້ຊິເຕັມສອບໜຶ່ງ ແລ້ວກະມີຫຳອີກຫຼາຍເຕີບເນາະ ເພິ່ນສີເຮີ ສອບໜຶ່ງຫັ້ນນະ ມີແຕ່ ເທົ່າໃດກໍ ສອບໜຶ່ງ 15,000 ສອບໜຶ່ງ 15,000 ເດີ ສອບໜຶ່ງ 15,000 ກະສອງສອບກະ 30,000 ປະມານນີ້ແຫຼະທຸກຄົນ ເປັນໜຶ່ງດຽວທີ່ຢູ່ໃນໝູ່ບ້ານບ່າວບາງເນາະ ກໍຄືເປັນໂຮງສີຂອງໄທຊ້ຳອີກ ແບບວ່າໃຊ້ງານນີ້ ເພິ່ນໃຊ້ມານີ້ກໍບໍ່ໄດ້ມີອີ່ຫຍັງເປ່ເພໃດແຫຼະທຸກຄົນ ກໍມີແຕ່ເພິ່ນມາເສີມໃສ່ບ່ອນຖອກເຂົ້າ ກໍໃຫ້ມັນສູງກວ່າເກົ່າ ແລ້ວກໍແບບວ່າຖອກສອບໜຶ່ງອະ ບໍ່ໄດ້ເຕັມເລີຍນະ ບໍ່ເຕັມເລີຍ ສອບໜຶ່ງອະ ແລ້ວກະບ່ອນເຄິງບ່ອນອີ່ຫຍັງກະ ບາງທີມັນຂາດມານັ້ນ ເພິ່ນກະຕາບເອົາເນາະ ກະເພິ່ນກະໃຊ້ງານປົກກະຕິຢູ່ນັ້ນແຫຼະ ໄຖນີ້ກະຄືວ່າແຫຼະ ໄຖສອງສາຍນີ້ເນາະ ໄຖສອງສາຍເພິ່ນເຂົ້າໄປ ກໍຄືເປັນໂຮງສີຂະໜາດເລັກເນາະທຸກຄົນເນາະ ເຫັນບໍ່ ປະມານນີ້ ເພິ່ນກະສີໄດ້ ໂອ້ ສະດວກສະບາຍເລີຍເນາະ ໂຮງສີຂະໜາດນ້ອຍເຂົາເນາະ ຈັ່ງຊີ້ແຫຼະທຸກຄົນ ໃຊ້ໄດ້ສະດວກສະບາຍເລີຍເນາະ ໃຜໆກໍ ໂອ້ ມາສີຢູ່ນີ້ແບບເພິ່ນໄດ້ເລີຍນະທຸກຄົນ ເພິ່ນໄດ້ແບບມີລູກຄ້າຫຼາຍນະ ເພາະວ່າແຖວໝູ່ບ້ານບ່າວບາງນີ້ມັນນ້ອຍເນາະ ປະມານ 30 ຫຼັງຄາເຮືອນ ແຕ່ວ່າບ້ານອື່ນເຂົາລົງມາ ເຂົາກໍມາສີເທື່ອໜຶ່ງກໍ 10 ປາຍສອບ 20 ສອບນະ ເຂົາມາສີນະ ເບິ່ງເພິ່ນສີຄາວດຽວໜຶ່ງນະ ບໍ່ຮອດປີຊ້ຳ ຂີ້ແກບຫຼາຍແຮງທຸກຄົນ ກໍຄືເພິ່ນມີລູກຄ້າຫຼາຍນະ ເຂົາມາເຫັນແລ້ວເຂົາກໍເຂົ້າມາສີນຳ ຄືວ່າຊີ້ແຫຼະນີ້ ເພິ່ນສີຄາວດຽວໜຶ່ງກໍຊິແລ້ວແລ້ວເດ້ຂອງບ່າວບາງນະ ເພາະບາງມາປະໄວ້ແຕ່ເຊົ້ານີ້ ໄຟຟ້າດັບ ໄຟຟ້າຫາກະມາເນາະ ຂອງໄທນະຄັກຫຼາຍທຸກຄົນເລີຍ ສ່ວນຫຼາຍເປັນຂອງມືສອງເນາະ ທີ່ນຳຂ້າມມານະ ແຕ່ວ່າເປັນຂອງມືໜຶ່ງກະເງິນຊື້ບໍ່ໄດ້ຫັ້ນແຫຼະ ເພາະວ່າຢູ່ທາງບ້ານເຮົາເສດຖະກິດມັນກະບໍ່ຄ່ອຍດີເນາະ ຄ່າແຮງຄ່າອີ່ຫຍັງມັນກະຄືຮູ້ຈັກຫັ້ນແຫຼະທຸກຄົນ ເຫັນບໍ່ ເພິ່ນຍໍຂຶ້ນໄປເນາະ ຖອກກະຄືແບບວ່າມັນສະດວກສະບາຍນະ. ຕອນນີ້ກໍຄືເພິ່ນສີເຂົ້າໃຫ້ບ່າວບາງເນາະ ຖືວ່າສຳເລັດແລ້ວເດ້ນະ ຂອງບ່າວບາງນະ ຖືວ່າສຳເລັດແລ້ວ ຍັງແຕ່ຂອງຄົນອື່ນບາດນີ້. ເຕັມເລີຍນະນີ້ ເຕັມກະຖັງເລີຍນະ ຊິໄດ້ປະມານສາມກະຖັງນະທຸກຄົນ ສາມກະຖັງຕໍ່ສອງສອບເນາະ ມີຫຳມີອັນນີ້ເຮົາວ່າ ເບິ່ງການໃຊ້ງານເນາະເພິ່ນເນາະ ຄືໂຕນັ້ນເປັນຂອງອີກເຈົ້າໜຶ່ງ ເຈົ້ານີ້ກໍຄືໝົດຊ່ຳນີ້ເນາະ ພໍດີເຕັມເລີຍນີ້ ທຸກຄົນຫຼາຍເລີຍ ສອບຂາດເນາະ ເຈົ້າມີບໍ່ສອບ ເສື້ອເຮົາແນ່ ມື້ນັ້ນເຮົາເອົາມາເຮີ ມີກະສອບ ຕາຍຄັກບາດນີ້ ເອົາ ວ່າກະສອບເຮົາບໍ່ໄດ້ຖືມາທຸກຄົນເລີຍ ກໍຄືຫຼາຍນະ ຫຼາຍ ເຂົ້າບໍ່ລົງເລີຍທຸກຄົນ ເຕັມຖັງ ອັນນີ້ກໍໜ້າຈະເປັນຖັງໜຶ່ງເນາະ ຫຼືວ່າຖັງປາຍໆພຸ້ນລະ ແລ້ວກໍຍັງມີອີກນະ ກໍຄືຊື້ກະສອບເພິ່ນ ເພາະວ່າຂອງເຮົາມັນ ກະສອບເຮົາມັນຂາດ.